ທ່ານ ບົວເງິນ ແສງສຸລິຍາ ນາຍບ້ານບ້ານເວີນ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ໃຫ້ຂໍ້ມູນບາງດ້ານກ່ຽວກັບການພັດທະນາພື້ນຖານໂຄງລ່າງຂອງບ້ານເວີນ ໄລຍະ 2022 ເຖິງ 2025 ຕໍ່ຜູ້ສື່ຂ່າວວ່າ ໃນໄລຍະ 2022 ເຖິງ 2023 ການຈັດຕັ້ງບ້ານເວີນພ້ອມດ້ວຍປະຊາຊົນໄດ້ປຶກສາຫາລືເຫັນດີເປັນເອກະພາບປະກອບສ່ວນທຶນຮອນເຂົ້າໃນການຕິດຕັ້ງດອກໄຟຮຽງທາງໂຊລາເຊວ ຕາມແຄມເສັ້ນທາງຮ່ອມຂອງບ້ານ ແຕ່ລະເສັ້ນທັງໝົດ 78 ດອກ, ມູນຄ່າທັງໝົດ 81,792,000 ກີບ. ໃນປີ 2025 ນີ້ ການຈັດຕັ້ງບ້ານເວີນພ້ອມດ້ວຍປະຊາຊົນກໍໄດ້ສືບຕໍ່ຕິດຕັ້ງດອກໄຟຮຽງທາງໂຊລາເຊວຕາມແຄມທາງຮ່ອມຂອງບ້ານແຕ່ລະເສັ້ນເພີ່ມອີກ ທັງໝົດ 74 ດອກ ດ້ວຍມູນຄ່າທັງໝົດ 82,900,000 ກີບ. ໃນນີ້ລວມເປັນເງິນຂອງບ້ານ 4 ລ້ານກີບ. ນັບແຕ່ປີ 2022 ເຖິງ 2025 ບ້ານເວີນໄດ້ມີການຕິດຕັ້ງດອກໄຟຮຽງທາງໂຊລາເຊວຕາມທາງຮ່ອມພາຍໃນບ້ານທັງໝົດ 152 ດອກ ດ້ວຍມູນຄ່າລວມທັງໝົດ 164,692,000 ກີບ. ໃນນີ້ ທຶນຈາກການປະກອບສ່ວນຂອງປະຊາຊົນພາຍໃນບ້ານທັງໝົດ 78,900,000 ກີບ, ເງິນລວມຂອງບ້ານ 75,712,000 ກີບ. ນອກຈາກນີ້ ປີ 2024 ການຈັດຕັ້ງບ້ານເວີນພ້ອມດ້ວຍປະຊາຊົນພາຍໃນບ້ານໄດ້ພ້ອມພຽງກັນສ້າງ ແລະ ຂະຫຍາຍຫ້ອງການ, ຫ້ອງນ້ຳ, ເຮືອນຄົວລວມຄຸ້ມໃຕ້ສຳເລັດ 80 ສ່ວນຮ້ອຍ, ມູນຄ່າການກໍ່ສ້າງທັງໝົດ 108 ລ້ານກີບ ດ້ວຍທຶນລວມຂອງບ້ານ. ປີ 2024 ໄດ້ມີການປັບປຸງກໍ່ສ້າງສະໂມສອນຫ້ອງນ້ຳ ແລະ ຕໍ່ເຕີມເຮືອນຄົວຫຼັກໂທລະໂຄ່ງຂອງບ້ານຄຸ້ມເໜືອ ດ້ວຍມູນຄ່າທັງໝົດ 46,210,000 ກີບ. ກຳລັງປ້ອງກັນຊາດປ້ອງກັນຄວາມສະຫງົບບ້ານ ສ້າງບ້ານປ້ອມຍາມສອງຫຼັງ ດ້ວຍເງິນຮ່ວມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບບ້ານທັງໝົດ 16,875,000 ກີບ. ທັງໝົດນີ້ເກີດຂຶ້ນໄດ້ຍ້ອນຄວາມສາມັກຄີລະຫວ່າງການຈັດຕັ້ງ ແລະ ປະຊາຊົນພາຍໃນບ້ານ ເຫັນໄດ້ເຖິງຄວາມສຳຄັນກ່ຽວກັບການພັດທະນາພື້ນຖານໂຄງລ່າງຂອງບ້ານ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວປະສົບຜົນສຳເລັດຕາມແຜນການທີ່ວາງໄວ້.